ບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວຄືເກົ່າເດີພີ່ນ້ອງ. ຕອນນີ້ນ້ອງຕ່າຍກໍແບບວ່າໜ້າໃຫຍ່ເນາະພີ່ນ້ອງ ເພາະວ່າອ້ວນຂຶ້ນອີກລະ. ມື້ນີ້ເນາະພີ່ນ້ອງ ນ້ອງຕ່າຍຈະມາຕາມຫາຍາດລຸງຄົນໜຶ່ງເນາະພີ່ນ້ອງ ເຊິ່ງນ້ອງຕ່າຍໄດ້ໄປບ້ານເອື້ອຍມື້ນີ້ເນາະ. ໜ້າຈະແມ່ນຄົນທາງບຽງພີ່ນ້ອງ ຄົນລາວເຮົາຊ່ວຍໆກັນເດີ ຝາກແຊໃຫ້ແດ່ເດີພີ່ນ້ອງ ສຳລັບຜູ້ໃດທີ່ເຫັນຄລິບນີ້ເນາະ. ແຕ່ວ່ານ້ອງຕ່າຍເອົາລົງທາງບ້ານຟ້າເດີພີ່ນ້ອງ ນ້ອງຕ່າຍກໍເລີຍຊິມາລົງທາງແອັບແດງນຳເນາະ. ກະລຸງຄົນນີ້ເພິ່ນໜ້າຈະເປັນຄົນສະຕິບໍ່ດີປານໃດເນາະພີ່ນ້ອງ ໃຊ້ຄຳນີ້ມັນອາດຈະບໍ່ສຸພາບປານໃດ ກະຂໍໂທດນຳເດີ. ແຕ່ວ່າເບິ່ງການເວົ້າການຈາເນາະພີ່ນ້ອງ ຫຼືວ່າການທ່າທາງນ້ອງຕ່າຍອາດຈະຮູ້ເນາະ. ດຽວນ້ອງຕ່າຍຊິເອົາ ແຕ່ບ້ານໃດ? ບ້ານດອນໂດນແຫຼະ ເອື້ອຍລາວກໍຮູ້ເບິດຢູ່ໃນຫ້ອງການ ດອນໂດນ ເມືອງທ່າແຂກ ແຂວງຄຳມ່ວນ. ໂອ້ ຈັ່ງວ່າຂ້ອຍຮັກສາ ຈັ່ງວ່າໄປເອົານ້ຳ ໄປຊື້ເອົານ້ຳ. ເຈົ້າກິນເຂົ້າແລ້ວບໍ່? ຍັງແຫຼະເອື້ອຍ. ອ່ະ ເມືອກິນເຂົ້າເດີ. ໂດຍ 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 ຂໍຍ່າງໄປເດີ. ຂໍຍ່າງໄປ ຕົວຈິງນີ້ແຫຼະ ບໍ່ໄດ້ຍ່າງ. ຈັກພັນນີ້ຮູ້ຈັກຢູ່ບໍ່? 20 ນີ້ ໄປ 20 ເບິດ ພໍດີເປັນ 50 ຂ້ອຍກໍບໍ່ມີ ຂ້ອຍໃຫ້ໄລ່ຊ້ຳ ຂ້ອຍໃຫ້ເດີ. ໂດຍ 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 ເອື້ອຍ ໃຜເຫັນກໍເອົາລາວໄປນຳແດ່ເດີນີ້ເນາະ. ຕອນນີ້ລາວຢູ່ບ້ານໂພນທາດນຳ ມາຕັ້ງແຕ່ບ້ານນາໃນ ລາວໄປນອນນາໃນປະມານ 3 ວັນ. ຂ້ອຍເຫັນເຈົ້ານອນຢູ່ຫັ້ນ 3 ວັນແລ້ວແມ່ນບໍ່? ບໍ່ເດ້ ບໍ່ໄດ້ນອນ ຫັ້ນ ເຈົ້ານອນຢູ່ໜ້າເຮືອນອາຈອຍ 3 ວັນເນາະພີ່ນ້ອງ. ລາວບໍ່ຈື່ແບບ ລາວມາແຕ່ໃສກໍບໍ່ຮູ້ ໃຜລູກຫຼານໃຜກໍມາເອົາລາວແດ່ເດີນີ້. ບໍ່ໄດ້ນອນ ບໍ່ໄດ້ນອນ ຕຳຫຼວດຍັງມານຳມາສົ່ງກັນເດ້. ໂອ້ ຕຳຫຼວດ ບໍ່ໄດ້ນອນເອື້ອຍ. ໄປ ໄປພໍ່ໃຫຍ່ ມັນໜາວ ມັນໜາວນີ້. ໂດຍ ໂດຍ ໃສ່ຫົວໄວ້ນີ້. ອ່ະ ໂດຍ ໂດຍ ໝວກຂ້ອຍບໍ່ທັນໄດ້ໃສ່ດອກ ເອົາໃສ່ເບິ່ງ ໃສ່ເບິ່ງ. ໂດຍ ໂດຍ ສາທຸ ສາທຸ ໃສ່ ໃສ່ ໃສ່. ໂດຍ ໂດຍ ຂອບໃຈ ຂອບໃຈ. ຂອບໃຈ ຂອບໃຈ. ນີ້ ນີ້ ບໍ່ແມ່ນແນວນີ້ ບໍ່ແມ່ນແນວນີ້ ຂໍອະນຸຍາດເດີ. ນີ້ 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 ດຶງລົງ ດຶງລົງ ດຶງລົງ. ໂອ້ ໂອເຄ ດຶງລົງ ດຶງລົງ ນີ້ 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 ດຶງລົງ ນີ້ ຕົວນີ້ ນີ້ເດ້. ຫອມບໍ່ ຫອມບໍ່? ແມ່ນ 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 ໂອ້ ມັນຈັ່ງບໍ່ໜາວ ເວລາຈະຍ່າງກາງຄືນເດີ. ໂດຍ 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 ໄປ ຂ້ອຍຊິເມືອກ່ອນບາດນີ້. ຈື່ໂລດ ພາສິດ ພາສິດ ພຸດທະສາ ບໍ່ມີ ເອົາຕົວເກົ່າໄດ໋. ໂອເຄ ໂອເຄ. ໂອ້ ກິນຂະໜົມແທນເຂົ້າເດີ. ຂອບໃຈ ຂອບໃຈເອື້ອຍ. ນີ້ແຫຼະ ຂ້ອຍຊິໄດ້ໄປປ້ຳນ້ຳມັນນີ້ແຫຼະນີ້. ບໍ່ ເຈັບຂາ ໃຜເຫັນລາວນຳທາງເອົາລາວແດ່ເດີ ຕົວນັ້ນ. ເຂົ້າໃຈແລ້ວ. ໄປ ໄປ ພາສິດ ຄົນສີໜ້າຂ້ອຍ ລະວັງລົດໄດ໋. ແລະນີ້ຄືຄລິບນະພີ່ນ້ອງ ຄລິບທີ່ນ້ອງຕ່າຍຖ່າຍໄວ້ຕອນເວັນນະພີ່ນ້ອງ. ນ້ອງຕ່າຍກະຖ່າຍຫຼາຍບໍ່ໄດ້ ເພາະວ່າພ້າວເນາະ ມັນຄ່ຳແດ່. ນ້ອງຕ່າຍໄປບ້ານເອື້ອຍເນາະ ໄປບ້ານນາໃນພີ່ນ້ອງ ໄປບ້ານນາໃນ ໄປບ້ານເອື້ອຍ. ຕອນນີ້ລຸງເພິ່ນໜ້າຈະຍ່າງໄປທາງເມືອງຄົງເດີພີ່ນ້ອງ. ໃຜເຫັນທາງເມືອງຄົງກະຝາກເອົາເຂົ້າໃຫ້ເພິ່ນກິນແດ່ເດີ ເອົາເຂົ້າເອົານ້ຳເນາະ. ນ້ອງຕ່າຍຊ່ວຍໄດ້ສ່ຳນີ້ ນ້ອງຕ່າຍກໍຖາມບໍ່ໄດ້ໜ້າໄດ້ຫຼັງເນາະ ລາວວ່າແຕ່ລາວເປັນຕຳຫຼວດພີ່ນ້ອງ ຖາມບໍ່ໄດ້ໜ້າໄດ້ຫຼັງ. ນ້ອງຕ່າຍຄິດວ່າຈະສົ່ງຄ່າລົດເນາະພີ່ນ້ອງ ວ່າຈະສົ່ງຄ່າລົດໃຫ້ລາວເມືອແຫຼະ. ຕອນນັ້ນມັນກໍເປັນຕອນຄ່ຳເນາະ ນ້ອງຕ່າຍກໍເລີຍຊ່ອຍໄດ້ ນ້ອງຕ່າຍຊື້ຂະໜົມໃຫ້ກັບເອົາເງິນໃຫ້ເດັກນ້ອຍເນາະພີ່ນ້ອງ. ບາດນີ້ ນ້ອງຕ່າຍຢາກຕາມຫາຍາດເພິ່ນ ໜ້າຈະເປັນຄົນທາງວຽງຈັນພຸ້ນນະພີ່ນ້ອງ. ວຽງຈັນມາພີ້ມັນກໍໄກເຕີບເນາະ ເຊິ່ງເບິ່ງແລ້ວເຫັນໃຈ ເພາະວ່າໄປນອນຢູ່ບ້ານເຂົາເນາະພີ່ນ້ອງ ໄປນອນຢູ່ໜ້າບ້ານເຂົາ ກໍຄືເຂົາບໍ່ໃຫ້ຢູ່ເນາະພີ່ນ້ອງ ເຂົາໄລ່ລາວໜີ. ນ້ອງຕ່າຍໄດ້ຍິນເອື້ອຍເວົ້າແບບນັ້ນເນາະ ແລະນ້ອງຕ່າຍກໍບໍ່ແມ່ນບ້ານນ້ອງຕ່າຍເດ້. ບາດນີ້ເພິ່ນຢູ່ພຸ້ນ ຢູ່ບ້ານນາໃນ ບ້ານເອື້ອຍນ້ອງຕ່າຍ. ນ້ອງຕ່າຍໄປນອນນຳເອື້ອຍຄືນໜຶ່ງ ກໍໄດ້ຮູ້ຂ່າວເນາະພີ່ນ້ອງ. ກະຕອນກາງເວັນວ່າຊິເອົາເງິນ ຫຼືວ່າເອົາເຂົ້າໄປໃຫ້ລາວກິນ ແຕ່ວ່າລາວບໍ່ຢູ່ແລ້ວ. ບາດນີ້ຂີ່ລົດມານຳທາງເນາະພີ່ນ້ອງ ຂີ່ລົດມານຳທາງກໍເຫັນລາວຢູ່ທາງ ຫຼານສາວກໍວ່າ ນີ້ເດ້ ສາວຕ່າຍຜູ້ນີ້ເນາະ. ນ້ອງຕ່າຍກໍໄດ້ວ່າຈອດແບ່ງປັນນ້ຳໃຈເດັກນ້ອຍເນາະພີ່ນ້ອງ. ໃຜທີ່ເບິ່ງຄລິບນີ້ ຖ້າວ່າເປັນລູກເປັນຫຼານ ສາມາດຕິດຕໍ່ມາໄດ້ທາງເຟສບຸກນ້ອງຕ່າຍສາວລາວເດີ. ນ້ອງຕ່າຍກໍຊິພະຍາຍາມຊ່ອຍທາງໂລກໂຊຊຽວເນາະພີ່ນ້ອງ ເພາະວ່າຕອນນີ້ລຸງເພິ່ນໜ້າຈະໄປໄກແລ້ວ ແລະອາການເນາະພີ່ນ້ອງ ອາການເຈັບຂາ ແລະລາວຍ່າງໄປເລື້ອຍນະ ລາວເຈັບຂາ ຕອນນີ້ລາວເຈັບຂາເນາະ. ຄົນກໍອາຍຸເກືອບ ຄົນອາຍຸປະມານສ່ຳແມ່ນ້ອງຕ່າຍເນາະ. ນ້ອງຕ່າຍເຫັນກໍເລີຍເຫັນໃຈສົງສານພີ່ນ້ອງ ຢາກຊ່ວຍເຫຼືອເນາະ. ຕາມຫາແຫຼະ ຕາມຫາຍາດເພິ່ນໃຫ້ ແຊແດ່ເດີພີ່ນ້ອງ. ນ້ອງຕ່າຍເຊື່ອວ່າພະລັງໂຊຊຽວມັນແຮງເນາະ ນ້ອງຕ່າຍກໍເອົາລົງທາງບ້ານພ້າແດ່ ອັນນັ້ນແດ່ ແລ້ວກະການລົງຄລິບນີ້ເນາະພີ່ນ້ອງ ນ້ອງຕ່າຍກໍບໍ່ໄດ້ລົງຄລິບມາສີ່ມື້ ກະຂໍໂທດຂໍອະໄພນຳຫຼາຍໆເດີ ວຽກຫຼາຍພີ່ນ້ອງ ຊ່ວງນີ້ອອກງານເນາະ ພານ້າສາວໄປງານ ໄປງານຢູ່ປາກເຊ ກໍຊິເຮັດເລັບຍາວ ປົກກະຕິບໍ່ໄດ້ເຮັດເລັບຍາວປານນີ້ເດ້ພີ່ນ້ອງ ເພາະວ່າເຮົາເປັນຊາວໄຮ່ຊາວສວນເນາະ ເຮົາເຮັດເລັບຍາວອັນນີ້ ແຕ່ວ່ານີ້ເຮັດເລັບຍາວນີ້ກໍຊິໄດ້ຕັດອອກເດ້ພີ່ນ້ອງ. ຊິໄປກົ້ນມັນອີກໄດ໋ນີ້ ນ້ອງຕ່າຍຊິເຂົ້າຊ່ວງກົ້ນມັນ ໂອ້ ອ້ວນແຮງ ກິນ ເຮັດວຽກຊ່ວງນີ້ ນ້ຳໜັກຂຶ້ນນະພີ່ນ້ອງ ນ້ຳໜັກຂຶ້ນອີ່ຫຼີເນາະ ຂຶ້ນເລີຍແຫຼະ ອ້ວນກວ່າເກົ່າຫັ້ນແຫຼະ. ກະຈັ່ງໃດກະຂອບໃຈຂອບຄຸນຫຼາຍໆເດີ ທີ່ຍັງບໍ່ລືມເນາະ ທີ່ຄອຍເບິ່ງຄລິບໃຫ້ ຫຼືວ່າຄອຍຊັບພອດນ້ອງຕ່າຍ ນ້ອງຕ່າຍກະຂອບຄຸນຫຼາຍໆ ຊິພະຍາຍາມລົງຄລິບຫຼາຍໆເນາະພີ່ນ້ອງ ລົງຄລິບຫຼາຍໆ ແລ້ວກະຊິພະຍາຍາມຕອບຄອມເມັນ ຄອມເມັນນີ້ນ້ອງຕ່າຍຕອບອັນນັ້ນ ດຽວມື້ອື່ນເນາະ ມື້ອື່ນນ້ອງຕ່າຍບໍ່ໄດ້ໄປໃສ ຊິຣີວິວບ້ານໃຫ້ເບິ່ງ. ຊ່ວງນີ້ກະເລີ່ມສ້າງບ້ານນຳແລ້ວເດ້ພີ່ນ້ອງ ເພາະວ່າໄດ້ເງິນເລັກໆນ້ອຍໆ ຈາກໄປເກັບກາເຟນຳອ້າຍເນາະ ອ້າຍເພິ່ນໃຫ້ເງິນມາເນາະພີ່ນ້ອງ ກໍເລີຍວ່າຊື້ປູນມາເຮັດເຮືອນ ເຮືອນນີ້ກໍຈັກເຫິງປານໃດຊິແລ້ວ ຢາກໃຫ້ເຮືອນແລ້ວໄວໆ ເຮືອນແລ້ວໄວໆ ຄືຊິມີຄວາມສຸກເດ້ພີ່ນ້ອງ ເພາະວ່າພາລະມັນຫຼາຍເນາະ ພາລະຫຼາຍ ເພື່ອຊິແລ້ວເຮືອນ ບໍ່ຈັກອີ່ຫຍັງອີ່ຫຍັງ ໄປຮັບພາລະ ນີ້ໆ ຊື້ຫວຍຫວັງລວຍທາງລັດ. ສະບາຍດີພີ່ນ້ອງ. ເຮັດອີ່ຫຍັງແຕ່ລະມື້ ດຽວເພິ່ນມີອາຊີບໃໝ່ເດ້ພີ່ນ້ອງ ເພິ່ນເຮັດກະເສດເນາະ. ນີ້ເປັນພີ່ຊາຍຂອງນ້ອງຕ່າຍເດ້ພີ່ນ້ອງ ເພິ່ນເຮັດລົງທຶນນີ້ ເງິນເດືອນອອກເດືອນໃດນີ້ກໍລົງທຶນປູກຜັກປູກອີ່ຫຍັງ ເພິ່ນຫຼາຍຢ່າງເນາະພີ່ນ້ອງ ເພິ່ນຊື້ບໍ່ໄດ້ຕອກໆມາ ແລ້ວກໍແປງລົດແດ່ ລົດກໍລົດມືສອງ ຊື້ຂອງເຂົາ ມັນກໍໄດ້ເພເລື້ອຍໆເນາະ ແມ່ນບໍ່ ບ່າວເອິກ? ແມ່ນ ໆ. ມີໂອກາດນີ້ຍັງຊິໄດ້ໄປໄທຢູ່ບໍ່ເຈົ້າ? ເອີ ຖ້າຖາມວ່າມີໂອກາດຍັງຊິໄປໄທຫຼືບໍ່ເນາະ ບ່າວເອິກຕອບໄດ້ເລີຍວ່າ ຢາກໄປປະເທດໄທມາກໆຄັບ ຢາກໄປທຳງານເມືອງໄທເນາະ. ເປັນຫຍັງຄືວ່າຢາກໄປທຳງານເມືອງໄທ? ເອີ ເພາະວ່າເສດຖະກິດໄທດີ ເງິນເດືອນກໍແພງ ການຢູ່ການກິນກໍສະບາຍ. ສະບາຍ ຂໍແຕ່ມີເງິນເນາະ. ແມ່ນ ໄປມາສະບາຍ. ຢູ່ບ້ານເຮົາກໍຫາປູຫາປາເນາະພີ່ນ້ອງ ເພາະວ່າເຮັດວຽກກໍມີຢູ່ວຽກເນາະ ນ້ອງຕ່າຍເຂົ້າໃນເມືອງເຫັນຢູ່ ເຂົາຕິດຮັບພະນັກງານເປັນແມ່ບ້ານ ເງິນເດືອນ 3 ລ້ານກີບ 3 ລ້ານເປັນເງິນບາດກໍຖືກຢູ່ຈັກພັນ ບ່າວເອິກ? ເອີ ສາມ ສີ່ຫ້າພັນເນາະ. ແມ່ນໆ. ເອີ ປະມານນັ້ນແຫຼະພີ່ນ້ອງ ສີ່ຫ້າພັນ. ເປັນຈັ່ງໃດ ບ່າວເອິກ ເຫັນຄລິບຂ້ອຍເອົາລົງ ລຸງຄົນນັ້ນເຈົ້າຄິດຈັ່ງໃດເນາະ? ເອີ ຄິດສົງສານເນາະ. ສົງສານເນາະ ແບບວ່າຄົນເລ່ຮ່ອນ ຄົນບໍ່ມີທາງໄປ ກໍເລີຍວ່າຢາກຕາມຫາຍາດໃຫ້ເພິ່ນຫັ້ນແຫຼະເນາະພີ່ນ້ອງ. ນ້ອງຕ່າຍເວົ້າກ່ອນຊິກົ້ມໜ້າລົງ ມັນເປັນດັງ ມັນຢາກເປັນຕີໆຂຶ້ນ ມັນ ໂອ້ ຕັກເລື່ອງຫຼັງຄົມ ນີ້ແບບ ແບບ ນີ້ເນາະພີ່ນ້ອງ ແບບບ່າວເອິກນີ້ ໂອ້ ຖ້າວ່າມີເງິນພີ່ນ້ອງ ພໍ່ແມ່ພີ່ນ້ອງຊິວ່າຈັ່ງໃດ ຖ້າວ່ານ້ອງຕ່າຍເວົ້າໄປໃນອະນາຄົດເນາະ ຖ້າວ່າມີເງິນເນາະ ແລ້ວບ້ານແລ້ວເຮືອນເບິດທຸກຢ່າງ ແລ້ວກະເງິນແບບວ່າພຽງພໍນະ ກະສ່ວນໜຶ່ງໃຫ້ພໍ່ໃຫ້ແມ່ ອັນນີ້ຄວາມຝັນເດ້ພີ່ນ້ອງ ໃຫ້ພໍ່ໃຫ້ແມ່ແບບວ່າເພິ່ນສະບາຍແລ້ວເນາະ ແລ້ວເງິນທີ່ເຫຼືອລູກກໍຢາກເອົາໄປເຮັດຕາມຄວາມຝັນນະພີ່ນ້ອງ. ກໍຄືນ້ອງຕ່າຍເນາະ ມີປົມຕັ້ງແຕ່ຍັງນ້ອຍ ປົມບໍ່ໄດ້ກ່ຽວກັບຫຍັງພີ່ນ້ອງ ດັງເນາະ ເພາະວ່າຕອນ ໄປອາບນ້ຳກ່ອນພີ່ນ້ອງເນາະ. ຕອນເຂົ້າໂຮງຮຽນນະພີ່ນ້ອງ ນ້ອງຕ່າຍໄດ້ຕີກັນກັບໝູ່ເນາະ ບາດນີ້ໝູ່ຖືກສອກ ໝູ່ກໍໄດ້ດັງມັນຫັກນີ້ ເວລາຖ່າຍຄລິບກໍຊິບໍ່ໝັ້ນໃຈ ມັກກົ້ມໜ້າລົງຈັ່ງຊີ້ ພັດເງີຍຂຶ້ນຈັ່ງຊີ້ນີ້ ດັງມັນກໍເປັນແນວນີ້ພີ່ນ້ອງ. ກໍໄດ້ວ່ານ້ອງຕ່າຍຢາກເສີມດັງເນາະ ນີ້ ຢາກເສີມດັງປະມານນີ້ເນາະພີ່ນ້ອງ. ນ້ອງຕ່າຍກໍໄດ້ຖາມລາຄາເສີມດັງປະມານ 20,000 ເນາະພີ່ນ້ອງ ແຕ່ວ່າຕອນນີ້ບໍ່ທັນມີເງິນ 20,000 ຫັ້ນນະ ກໍເລີຍວ່າຄ່ອຍເກັບ. ແຕ່ນ້ອງຕ່າຍກໍຖາມ FC ຄືກັນໃດທີ່ເບິ່ງຄລິບ ຖ້າວ່ານ້ອງຕ່າຍເສີມດັງ ມັນອາດຈະບໍ່ເປັນທຳມະຊາດ ພໍ່ແມ່ພີ່ນ້ອງຍັງຊິຕິດຕາມນ້ອງຕ່າຍຢູ່ບໍ່? ຖ້າວ່າ FC ບໍ່ໃຫ້ເສີມ ນ້ອງຕ່າຍກໍຈະບໍ່ເສີມນະພີ່ນ້ອງ ເພາະວ່ານ້ອງຕ່າຍເອົາໃຈ FC ເນາະ ເພາະວ່າໄດ້ເງິນມາແຕ່ລະບາດຈາກການຖ່າຍຄລິບນີ້ກໍແມ່ນລ້ວນແລ້ວແຕ່ພໍ່ແມ່ພີ່ນ້ອງເບິ່ງຄລິບຂອງນ້ອງຕ່າຍ ບໍ່ວ່າຈະເປັນ FC ຝັ່ງໄທຝັ່ງລາວ ກໍແມ່ນລ້ວນແລ້ວແຕ່ເປັນ FC ຫັ້ນນະ. ກໍເລີຍວ່າຂໍຄວາມຄິດເຫັນຈາກ FC ທຸກຄົນເນາະ ຖ້າວ່ານ້ອງຕ່າຍມີເງິນ ນ້ອງຕ່າຍເສີມດັງນີ້ FC ຊິຕິດຕາມບໍ່? ດັງນ້ອງຕ່າຍປະມານນີ້ເນາະ ແຕ່ວ່າເວລານ້ອງຕ່າຍຫງາຍຂຶ້ນຈັ່ງຊີ້ ຮ້ອງເພງມັນກໍດັງປຶ້ງຫັ້ນແຫຼະພີ່ນ້ອງ ເອົາງ່າຍໆຄືດັງປຶ້ງຫັ້ນແຫຼະເນາະ. ນີ້ພີ່ນ້ອງ ຖ້າວ່າເສີມເນາະ ເບິດໃນໜ້ານີ້ ບໍ່ຢາກເຮັດຫຍັງ ຢາກເຮັດແຕ່ດັງ ເພາະວ່າບໍ່ມີຄວາມໝັ້ນໃຈເດ້ພີ່ນ້ອງ. ບໍ່ມີຄວາມໝັ້ນໃຈເນາະ ຊິເສີມດັງກັບຊິລົດນ້ຳໜັກນະ ພໍໄດ້ມີແຟນນຳເຂົາເນາະ. ນີ້ໆໆ ໂອເຄພີ່ນ້ອງ ສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເດີ ພົບກັນໃໝ່ຄລິບໜ້າ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍແດ່ເດີ. ຂອບໃຈ ຂອບຄຸນຫຼາຍໆທີ່ເຂົ້າມາເບິ່ງ. ບາຍບາຍ.